ເມືອງປະທຸມພອນກໍໄດ້ຫວນຄືນປະຫວັດສາດ 116 ປີຂອງວັນແມ່ຍິງສາກົນ 8 ມີນາ. ຕອນເຊົ້າຂອງວັນທີ 6 ມີນານີ້ ຢູ່ທີ່ສະໂມສອນໃຫຍ່ຂອງເມືອງປະທຸມພອນ ໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອວັນແມ່ຍິງສາກົນຄົບຮອບ 116 ປີ ກໍຄືວັນທີ 8 ມີນາ ປີ 1910 ຫາວັນທີ 8 ມີນາ ປີ 2026 ໂດຍພາຍໃຕ້ການເປັນປະທານ ແລະ ໃຫ້ກຽດປາຖະກະຖາຂອງສະຫາຍ ແກ້ວຕາ ຍະວົງສາ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງ, ສະຫາຍ ນາງ ຂັນແກ້ວ ອັກຄະວົງ ກຳມະການພັກເມືອງ, ປະທານຄະນະບໍລິຫານງານສະຫະພັນແມ່ຍິງເມືອງ ພ້ອມດ້ວຍຄະນະ, ມີບັນດາປະທານຮາກຖານໜ່ວຍ ຕະຫຼອດຮອດສະມາຊິກສະຫະພັນແມ່ຍິງເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ແກ້ວຕາ ຍະວົງສາ ຮອງເລຂາພັກເມືອງ, ປະທານອົງການກວດກາພັກລັດເມືອງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ ໄດ້ໃຫ້ກຽດເຜີຍແຜ່ເອກະສານມູນເຊື້ອປະຫວັດຄວາມເປັນມາຂອງວັນແມ່ຍິງສາກົນ 8 ມີນາ ເຊິ່ງໃຫ້ຮູ້ວ່າ ໃນພາລະກິດຕໍ່ສູ້ກັບການກົດຂີ່ຂູດຮີດຂອງນາຍທຶນ ແລະ ໄຊຊະນະຂອງຂະບວນການຕໍ່ສູ້ທວງເອົາສິດຜົນປະໂຫຍດອັນຊອບທຳໃຫ້ແກ່ແມ່ຍິງຊາວຜູ້ອອກງານໃນທົ່ວໂລກ, ຄວາມສຳຄັນ ແລະ ການເຄື່ອນໄຫວຂອງບັນດາອົງການຈັດຕັ້ງ, ສົນທິສັນຍາ, ຖະແຫຼງການ ແລະ ກອງປະຊຸມຕ່າງໆ ກ່ຽວກັບແມ່ຍິງໃນລະດັບສາກົນ, ພາກພື້ນ ແລະ ອາຊຽນ, ນະໂຍບາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຕໍ່ກັບແມ່ຍິງ, ກ່ຽວກັບການພັດທະນາ ແລະ ການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍໃນການປົກປ້ອງສິດຜົນປະໂຫຍດຂອງແມ່ຍິງ, ກົນໄກສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບລະຫວ່າງຍິງຊາຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຈາກນັ້ນ ສະຫາຍ ນາງ ຂັນແກ້ວ ອັກຄະວົງ ກຳມະການພັກເມືອງ, ປະທານຄະນະບໍລິຫານງານສະຫະພັນແມ່ຍິງເມືອງ ກໍໄດ້ເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ເຊິ່ງປະກອບມີເກົ້າເປົ້າໝາຍ, 31 ແຜນວຽກ, 144 ວຽກຈຸດສຸມ.